ສະບາຍດີທຸກຄົນ, ມື້ນີ້ບໍ່ມີແນວກິນເນາະ, ເຮົາໄດ້ມາຊື້ເຂົ້າປຽກເນາະທຸກຄົນ. ຕອນນີ້ກຳລັງສັ່ງຢູ່ເນາະ, ຊື້ເມືອກິນຢູ່ເຮືອນພຸ້ນແຫຼະ. ຖ້ວຍລະ 25,000 ເນາະທຸກຄົນ, ບໍ່ຮູ້ວ່າເປັນເງິນໄທຈັກບາດເນາະ. ບ່າຍໂມງແລ້ວ ພໍ່ແມ່ພີ່ນ້ອງ ບໍ່ທັນກິນເຂົ້າ ກໍຫິວເຂົ້າເນາະ, ກໍບໍ່ມີແນວກິນ ກໍມາຊື້ເຂົ້າປຽກເນາະທຸກຄົນ. ຕອນນີ້ກຳລັງສັ່ງເພິ່ນຢູ່ເນາະ, ເພິ່ນກຳລັງເຮັດໃຫ້ຢູ່ເນາະທຸກຄົນ. ເຮົາກໍບໍ່ໄດ້ຖືຂາຕັ້ງກ້ອງມາ, ເຮົາກໍຕັ້ງມົ້ວໄປເນາະ, ຕັ້ງໄວ້ແຖວນີ້ ຖ້າເພິ່ນຍົກເຂົ້າປຽກມາໃຫ້. ໂທຫາລາວກໍບໍ່ໄດ້ຊ້ຳນະຮະ, ດວງຫັ້ນແຫຼະ ໄດ້ຍິນບໍ່ອັດສຽງນະ. ກິນເຂົ້າກັບຫຍັງເດ້ FC ເນາະ, ຂ້ອຍນີ້ແຕ່ລະມື້ນີ້ຄິດຍາກນຳແຕ່ແນວກິນນະ. ຈັກຊິກິນເຂົ້າກັບຫຍັງ. ເຈັບ ເຈັບກະເພາະ ເຈັບເພາະ ເອົາໂລດ. ໃສ່ຕົ້ນແລ້ວເຂົາກະມົນເນາະ. ຮະ? ໄຟໄໝ້ເຮືອນແລ້ວ ແລ້ວກໍໃສ່ຕົ້ນ. ຜູ້ໃດ? ສາວຕາມົນລົງສົບນີ້. ຕາມົນໃສ? ເອີ ລາວເຫັນລົງສົບຫັ້ນເດ້. ເອີ ປູເນາະທຸກຄົນ. ວ່າມັນອັນໃດ? ມັນນາຄູ ນາຄູຫະ. ວ່າໄປຕົ້ນລາວທຳກິນ. ໄໝ້ມື້ນີ້ນີ້ ໄໝ້ຄືນນີ້. ໂອ້ ຖ້າບໍ່ຄືນລະຈຳເປັນມື້ໃໝ່ແລ້ວເນາະ. ມັນອັນນະ ນີ້ຈະເກີດໄຟໃໝ່ ຮະ? ເກີດໄຟໃໝ່ ເກີດມາທາງໃດກໍເຫັນແຕ່ຂ່າວເອົາ. ບໍ່ໄດ້ອີ່ຫຍັງເລີຍແມ່ນບໍ່? ບັກອັນນັ້ນມັນກໍມາອາໄຫຼ່ແຕ່ຂອງ ແລ້ວມັນກໍໄປ ບໍ່ສົນໃຈກັບໂຕກັບຕັງ. ໂອ້ຍ ບັກຂີ້ໃໝ່ອັນນັ້ນ. ນີ້ຕັກກະແຕນຜູ້ໃດເອົາມາປົງໄວ້ ຫາຍກັນໝົດ. ພິກໄທ. ເອົາແພມາເຊັດໂຕນີ້ແຫຼະບັກນີ້. ເດີນມາທາງໃດເດ້ ຕາຂາວ. ພໍບໍ່? ເມື່ອຍແລ້ວບໍ່? ມັນກໍວ່າມັນຢາກສະແຕກບໍ່ ບັກໂມ້ຫັ້ນ ບັກໂມ້ລາວວ່າ ມັນຟັງທີ່ຫູ. ກູບອກວ່າເກັບໂຕໃຫ້ເກັບ ກວາດຜັກໄປນຳ ເຊັດໂຕແລ້ວຈັ່ງເອົາໄປ ແຕ່ລະມື້ບອກ ບໍ່ໄດ້ຈື່ມຶງເອີຍ. ນີ້ກໍມາຮອດເຮືອນແລ້ວ ພໍ່ແມ່ພີ່ນ້ອງ ມາເດີ ມາກິນເຂົ້າປຽກນຳກັນເນາະ. ເອົາກະປິກັບໝາກພິກ ແລ້ວກໍຜັກມາພ້ອມ ປະມານຖ້ວຍລະ 30 ກວ່າບາດນີ້ແຫຼະເນາະທຸກຄົນ. ຖ້ວຍລະ 25,000 ກີບເນາະ. ມີກ້ອນເລືອດ ມີລູກຊີ້ນໃຫ້ ມີຊີ້ນໝູໃຫ້ນຳນີ້. ມາ ມາທຸກຄົນ ມາກິນນຳກັນ ບັດນີ້ຫິວເຂົ້າແຮງແລ້ວ ກິນບໍ່ລໍໃຜແລ້ວເນາະ. ມາກິນນຳກັນບັດນີ້ເນາະ ຫິວເຂົ້າແຮງແລ້ວ ກິນກັບເຂົ້າອີກແລ້ວນີ້. ຜັກເສີມ. ມື້ນີ້ອາກາດຮ້ອນເດ້ທຸກຄົນ. ໝາກພິກ ກິນເຝີ ກິນເຂົ້າປຽກ ຂາດບໍ່ໄດ້ຄືກະປິກັບໝາກພິກເນາະທຸກຄົນ. ບໍ່ໄດ້ເຜັດດອກ. ຄັນເຜັດນີ້ບໍ່ກ້າກັດດອກເນາະ ບໍ່ໄດ້ເຜັດ ໜ່ວຍຍາວຊື່ໆ. ຮ້ອນໆ ມື້ນີ້ຫະ ບໍ່ຄ່ອຍມີລົມ ມີແຕ່ແດດ. ຮ້ອນ. ກິນຕອນແລງແລ້ວກະຍັງເຊົ້າ ກິນຕອນເຊົ້າ ຍັງທ່ຽງ ກິນຕອນທ່ຽງ ຍັງແລງຢູ່ເນາະ ແຕ່ລະມື້. ແຕ່ລະມື້ຈັກຊິກິນກັບຫຍັງ. ເປັນຫວັດຍັງບໍ່ເຊົາຢູ່ທຸກຄົນເອີຍ. ເປັນຫວັດມາຫຼາຍມື້ແລ້ວ. ຮ້ອນ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ຂໍຈົບໄວ້ສ່ຳນີ້ກ່ອນເດີ ຄລິບໜ້າພໍ້ກັນໃໝ່ເດີ. ຄລິບນີ້ຂໍຕົວລາໄປກ່ອນ ກໍບໍ່ມີຫຍັງຫຼາຍເນາະ ມາຊື້ເຂົ້າປຽກມາກິນຕອນທ່ຽງເນາະທຸກຄົນ. ສະບາຍດີ ໄປແລ້ວເດີ ຄລິບໜ້າພໍ້ກັນໃໝ່.